ໂອເຄ ສະບາຍດີເນາະ ມື້ນີ້ຂ້າພະເຈົ້າຈະມາຣີວິວເວັບໂຕນີ້ເນາະ ມັນເປັນເວັບຫຼິ້ນຟຣີເນາະ ທາງຂ້າພະເຈົ້າຖອນມາ ກະເບິ່ງນີ້ເນາະ ເປັນ 5.2 TRX ໃນວັນທີ 23 ເດືອນ 11 2022 ເວລາ ບໍ່ແມ່ນ 1 ໂມງເດ້ ເປັນ 20 ໂມງ ເປັນ 8 ໂມງເນາະ ແຕ່ວ່າປະເທດເຂົາເປັນ 1 ໂມງ ແຕ່ວ່າຂ້າພະເຈົ້າຖອນແລ້ວມັນກະປະມານ 5 ນາທີມັນກໍເຂົ້າເນາະ ເຊິ່ງຂ້າພະເຈົ້າຖອນນະ ນີ້ເດ້ ມັນຈະຂຶ້ນມາເປັນ 5.02 ມັນກໍເຂົ້າເຕັມຢູ່ ເພາະວ່າຂ້າພະເຈົ້າກໍຖອນ 5.02 ແຕ່ວ່າປ້າຍມັນເຂົາຊິບໍ່ເບິ່ງເນາະ. ເຊິ່ງເວັບໂຕນີ້ແມ່ນຫຼິ້ນຟຣີ ບໍ່ແມ່ນຫຼິ້ນ ມີແຕ່ເຮົາໂຫຼດສະໝັກເຂົ້າມາ ແລ້ວກະມີແຕ່ເອົາກະເປົາເງິນ ລິ້ງກະເປົາເງິນຂອງເຮົາມາວາງໃສ່ ແລ້ວເວລາຮອດ 5 TRX ເຮົາກໍມາຖອນເນາະ. ເຊິ່ງວ່າກ່ອນອື່ນໝົດມັນຈະເປັນແບບນີ້ ແລ້ວເຮົາໄປເອົາລິ້ງກະເປົາຂອງເຮົາມາວາງໃສ່ນີ້ ແລ້ວກະກົດຄຳວ່າ ມັນຈະມີກົດຄຳວ່າຕໍ່ໄປ ແລ້ວເຮົາກໍກົດຄຳວ່າຕໍ່ໄປເນາະ. ເຊິ່ງວ່າມັນເຂົ້າແທ້ ຂ້າພະເຈົ້າຈະໃຫ້ເບິ່ງໃນບັນຊີເນາະ. ມັນຈະເຂົ້າແທ້ໆເລີຍບໍ່ ເພາະວ່ານີ້ ມັນຈະເຂົ້າແບບນີ້ເນາະ ເວລາ 20 ໂມງ 40 ແຕ່ວ່າຂ້າພະເຈົ້າເຮັດຄລິບນີ້ແມ່ນ 3 ໂມງ 53 ແລ້ວມັນເຂົ້າ ຂ້າພະເຈົ້າຖອນມັນ 5 ນາທີມັນຈັ່ງເຂົ້າ. ໂຕນີ້ຈ່າຍຈິງ ແຕ່ເປັນເວັບຟຣີ ເຮັດຟຣີ ບໍ່ໄດ້ເຕີມສັກຢ່າງ ມີແຕ່ ແຕ່ວ່າມັນໄດ້ໜ້ອຍ ມັນກໍເຫິງໄດ້ຢູ່ ປະມານ 10 ປາຍມື້ນີ້ບໍ ມັນຈັ່ງໄດ້ຮອດ 5 ແລ້ວຂ້າພະເຈົ້າກໍຖອນລະ ເປັນຄັ້ງທຳອິດມື້ນີ້ນະ. ແລ້ວກະນີ້ເນາະ ຖ້າວ່າເພິ່ນສົນໃຈກໍສະໝັກໄດ້ເນາະ ຊິປະລິ້ງຢູ່ຂ້າງໆ ຢູ່ໃຕ້ຄລິບນີ້. ໂອເຄ.